ກັບມາຕິດຕາມຮັບຊົມຂ່າວພາກຄ່ຳນຳພວກເຮົາຕໍ່ໃນໄລຍະທີສອງ. ໄລຍະນີ້ໄປຕິດຕາມທີ່ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2567 ຕ້ອນຮັບປີໃໝ່ ພ.ສ. 2568 ປະທານ ທົງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໄດ້ສົ່ງຄຳອວຍພອນອັນປະເສີດເຖິງພໍ່ແມ່ພີ່ນ້ອງຊາວລາວ ລວມທັງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ ກໍຄືເພື່ອນມິດຊາວຕ່າງປະເທດທີ່ກຳລັງດຳລົງຊີວິດ ແລະ ປະຕິບັດວຽກງານຢູ່ລາວ. ພີ່ນ້ອງຮ່ວມຊາດ, ເພື່ອນມິດສະຫາຍທີ່ຮັກແພງທັງຫຼາຍ, ໃນໂອກາດສົ່ງທ້າຍປີເກົ່າ ປີມະໂລງ ພ.ສ. 2567 ແລະ ຕ້ອນຮັບປີໃໝ່ ປີມະເສງ ພ.ສ. 2568 ທີ່ກຳລັງໝູນວຽນມາເຖິງນີ້, ຂ້າພະເຈົ້າມີຄວາມປີຕິຍິນດີເປັນຢ່າງຍິ່ງ ຕາງໜ້າໃຫ້ການນຳຂອງພັກ, ລັດ ແລະ ໃນນາມສ່ວນຕົວ ຂໍສົ່ງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ຄຳອວຍພອນອັນປະເສີດ ມາຍັງພໍ່ແມ່ພີ່ນ້ອງຊາວລາວທີ່ເຄົາລົບຮັກທຸກຖ້ວນໜ້າໃນທົ່ວປະເທດ, ລວມທັງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ, ກໍຄືເພື່ອນມິດຊາວຕ່າງປະເທດທີ່ກຳລັງດຳລົງຊີວິດ ແລະ ປະຕິບັດວຽກງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວທຸກຖ້ວນໜ້າມາ ນະ ໂອກາດນີ້. ພໍ່ແມ່ພີ່ນ້ອງ, ເພື່ອນມິດສະຫາຍທີ່ຮັກແພງ, ຕະຫຼອດປີທີ່ຜ່ານມານັ້ນ ເປັນປີໜຶ່ງທີ່ປະຊາຊົນລາວທັງຊາດພວກເຮົາໄດ້ທຸ່ມເທແຮງກາຍ ແລະ ແຮງໃຈ, ສະຕິປັນຍາ, ສາມັກຄີເປັນຈິດໜຶ່ງໃຈດຽວຮ່ວມກັບພັກ, ລັດ ທຸກໆຂັ້ນ, ພ້ອມກັນບຸກບືນ ປະຕິບັດບັນດາແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດວາງອອກ ໄດ້ຮັບຜົນສຳເລັດທີ່ເປັນຮູບປະທຳຫຼາຍດ້ານ, ຜ່ານຜ່າໄດ້ອຸປະສັກ ແລະ ຂໍ້ຫຍຸ້ງຍາກ, ສິ່ງທ້າທາຍນານາປະການ. ປະເທດເຮົາສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວໃນທ່ວງທ່າດີຂຶ້ນ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ, ອິດທິພົນບົດບາດຂອງ ສປປ ລາວ ຕໍ່ສາກົນໄດ້ສືບຕໍ່ຮັບການເຊີດຊູສູງເດັ່ນຂຶ້ນ. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກ, ອຳນາດການປົກຄອງແຕ່ລະຂັ້ນ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ, ນັກທຸລະກິດ, ຜູ້ປະກອບການ, ປະຊາຊົນລາວບັນດາເຜົ່າ, ລວມທັງພີ່ນ້ອງຊາວລາວຢູ່ຕ່າງປະເທດທຸກຖ້ວນໜ້າ ທີ່ໄດ້ປະກອບສ່ວນເຂົ້າໃນບັນດາຜົນສຳເລັດດັ່ງທີ່ໄດ້ກ່າວມານັ້ນ. ພ້ອມກັນນັ້ນ, ຂໍສະແດງຄວາມຂອບໃຈຢ່າງຈິງໃຈຕໍ່ການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າຂອງບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນ ທີ່ມີຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະເໝີຕົ້ນສະເໝີປາຍຕະຫຼອດມາ. ພີ່ນ້ອງຮ່ວມຊາດເພື່ອນມິດທີ່ຮັກແພງທັງຫຼາຍ, ປີໃໝ່ນີ້ເປັນອີກປີໜຶ່ງທີ່ສະພາບການຂອງໂລກ ແລະ ພາກພື້ນຍັງສືບຕໍ່ມີຄວາມສັບສົນ, ເຊິ່ງຈະມີຜົນກະທົບຕໍ່ປະເທດ ແລະ ປະຊາຊົນເຮົາຢ່າງຫຼີກລ່ຽງບໍ່ໄດ້ກໍຕາມ, ແຕ່ພວກເຮົາກໍຍັງເຫັນວ່າ ເປັນປີໜຶ່ງທີ່ພວກເຮົາຖືວ່າເປັນປີທີ່ມີກາລະໂອກາດ, ເຕັມໄປດ້ວຍຄວາມຫວັງແຫ່ງການນຳພາປະເທດຊາດກ້າວສູ່ອະນາຄົດອັນສົດໃສ, ເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9. ເປັນປີແຫ່ງການສະເຫຼີມສະຫຼອງບັນດາເຫດການປະຫວັດສາດສຳຄັນຂອງພັກ ແລະ ຂອງຊາດເຮົາ. ເປັນປີທີ່ພວກເຮົາຈະໄດ້ພ້ອມກັນອອກແຮງສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງ. ພ້ອມກັນນັ້ນ, ກໍເປັນປີທີ່ພວກເຮົາສືບຕໍ່ປະຕິບັດແນວທາງນະໂຍບາຍປ່ຽນແປງໃໝ່ຂອງພັກ ໃຫ້ເຂົ້າສູ່ລວງເລິກ, ປັບປຸງກົງຈັກການຈັດຕັ້ງຕາມທິດກະທັດລັດ ແລະ ມີປະສິດທິຜົນ, ປະຕິບັດຫຼາຍກົນໄກ, ນະໂຍບາຍ, ມາດຕະການ ເພື່ອແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງປະເທດ, ສືບຕໍ່ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໂດຍສົມທົບທ່າແຮງບົ່ມຊ້ອນພາຍໃນກັບກຳລັງແຮງຂອງຍຸກສະໄໝ ເພື່ອສ້າງພື້ນຖານອັນໜັກແໜ້ນ ໃຫ້ແກ່ການພັດທະນາຢ່າງແຂງແຮງຕາມທິດສີຂຽວ ແລະ ຍືນຍົງໃນຊຸມປີຕໍ່ໆໄປ. ພໍ່ແມ່ພີ່ນ້ອງເພື່ອນມິດທີ່ຮັກແພງທັງຫຼາຍ, ອີກເທື່ອໜຶ່ງ, ຂ້າພະເຈົ້າຂໍຖືໂອກາດອັນເປັນສິລິມົງຄຸນນີ້ ສົ່ງຄຳອວຍພອນໄຊອັນປະເສີດມາຍັງພໍ່ແມ່ພີ່ນ້ອງຊາວລາວໃນທົ່ວປະເທດ, ຕະຫຼອດເຖິງພີ່ນ້ອງຄົນເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ, ກໍຄືຊາວຕ່າງປະເທດທີ່ດຳລົງຊີວິດ ແລະ ປະຕິບັດໜ້າທີ່ຢູ່ ສປປ ລາວ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຢູ່ເຢັນເປັນສຸກ, ມີຜົນສຳເລັດໃນໜ້າທີ່ວຽກງານ, ປາສະຈາກໂລກໄພໄຂ້ເຈັບ ແລະ ຈົ່ງພ້ອມກັນສະຫຼອງປີໃໝ່ລາວດ້ວຍຄວາມເບີກບານມ່ວນຊື່ນ, ມີໂຊກມີໄຊ ແລະ ສະຫງົບປອດໄພທຸກປະການເທີ້ນ. ສະບາຍດີປີໃໝ່. ຂໍຂອບໃຈ. ແລະ ທ່ານຜູ້ຊົມທີ່ເຄົາລົບ, ສຳລັບປະເພນີ ຕາມປະເພນີແລ້ວ, ການຈັດບຸນສະເຫຼີມສະຫຼອງປີໃໝ່ລາວ ແມ່ນບໍ່ອີງຕາມປະຕິທິນຈັນທະລະຄະຕິ, ໝາຍຄວາມວ່າບໍ່ອີງຕາມມື້ຂຶ້ນມື້ແຮມ, ແຕ່ໃຊ້ຫຼັກການຄຳນວນຕາມໂຫລາສາດບູຮານລາວ, ໂດຍໄດ້ກຳນົດເປັນມື້ສັງຂານລ່ວງ, ມື້ເນົ່າ ແລະ ມື້ສັງຂານຂຶ້ນນັ້ນເອງ. ໂດຍທົ່ວໄປແລ້ວ, ການຄຳນວນບຸນປີໃໝ່ລາວຈະຄຳນວນຕາມຫຼັກໂຫລາສາດບູຮານລາວ, ເຊິ່ງປົກກະຕິກໍຈະຕົກຢູ່ໃນລະຫວ່າງວັນທີ 13 14 15 ຫຼື 14 15 16 ຂອງເດືອນເມສາ. ສຳລັບປີອະທິກະຈຸລະທິນ ຫຼື ປີທີ່ມີ 366 ມື້, ຈະມີມື້ເນົ່າສອງມື້ຕໍ່ກັນ ໃນເວລາສາມມື້ ຫຼື ສີ່ມື້ຂອງການສະຫຼອງບຸນປີໃໝ່ລາວ. ມື້ທຳອິດກໍຈະເປັນມື້ສັງຂານລ່ວງ, ມື້ທີສອງຈະເປັນວັນເນົ່າ, ມື້ສຸດທ້າຍກໍຈະເປັນມື້ສັງຂານຂຶ້ນ ຫຼື ເອີ້ນວ່າມື້ຂຶ້ນປີໃໝ່ລາວ. ມື້ສັງຂານລ່ວງແມ່ນມື້ທຳອິດຂອງການສະຫຼອງປີໃໝ່ລາວ. ໂດຍທົ່ວໄປເຈົ້າຂອງເຮືອນກໍຈະອະນາໄມເຮືອນຊານໃຫ້ສະອາດງາມຕາ, ພ້ອມທັງຫ້າງຫາກະກຽມດອກໄມ້ເຄື່ອງຫອມ, ຈັດແຕ່ງພາຄາວພາຫວານເພື່ອໄປຖວາຍໃຫ້ພະສົງຢູ່ວັດ. ຫຼັງເວລາຖວາຍເພນແລ້ວ, ພະສົງກໍຈະອັນເຊີນພະພຸດທະຮູບລົງຈາກບັນລັງ ຫຼື ບຸດສະບົກ ເພື່ອໃຫ້ພຸດທະສາສະນິກະຊົນໄດ້ຫົດສົງດ້ວຍນ້ຳອົບນ້ຳຫອມທີ່ກະກຽມໄວ້ ໃຫ້ເປັນສິລິມົງຄຸນແກ່ຕົນ ແລະ ຄອບຄົວ. ພໍ່ເຮືອນແມ່ຊານກໍຈະພ້ອມກັນກັບຕ່າວເມືອເຮືອນ ເພື່ອອາລາທະນາພະພຸດທະຮູບທີ່ບູຊາຄູ່ເຮືອນລົງມາຮ້ານຈາກຫິ້ງ ເພື່ອຫົດສົງຂໍພອນໃຫ້ເປັນສິລິມົງຄຸນແກ່ເຮືອນຊານຂອງຕົນນຳອີກ. ມື້ເນົ່າເປັນມື້ໝາຍວ່າ ຈຶ້ງຢູ່, ບໍ່ເຄື່ອນຍ້າຍ, ບໍ່ຍົກຍ້າຍ. ມື້ເນົ່າຍັງໝາຍເຖິງມື້ທີ່ຢູ່ໃນລະຫວ່າງກາງຂອງການປ່ຽນສັງກາດ ຫຼື ການປ່ຽນປີຈຸລະສັກກະລາດ ຈາກມື້ສັງຂານລ່ວງ ຫຼື ມື້ສົ່ງທ້າຍປີເກົ່າເພື່ອຕ້ອນຮັບປີໃໝ່, ມື້ສັງຂານຂຶ້ນ ຫຼື ມື້ປີໃໝ່ ຕາມປະຕິທິນແລ້ວ ເພື່ອກະກຽມບຸນປີໃໝ່ລາວ, ພະສົງສາມະເນນຈະເນົ່າຢູ່ວັດເພື່ອສູດມົງຄຸນໃຫ້ພອນ. ຝ່າຍຄາລະວາດຈະພ້ອມພາກັນຈັດແຫ່ນາງສັງຂານທີ່ໄດ້ປະກວດຄັດເລືອກກັນມາແລ້ວ. ການແຫ່ມະໂຫລະສົບຕ່າງໆ ຈະຄ້າຍຄືກັນໃນທົ່ວປະເທດ. ມື້ສັງຂານຂຶ້ນເປັນມື້ຂຶ້ນປີໃໝ່ລາວ ແລະ ປີຈຸລະສັກກະລາດ ຈະເລື່ອນຕົວເລກຂຶ້ນອີກໜຶ່ງປີ. ພ້ອມດຽວກັນກໍຈະເປັນມື້ສຸດທ້າຍຂອງການສະຫຼອງປີໃໝ່ລາວ. ມື້ສັງຂານຂຶ້ນ ຫຼື ມື້ຂຶ້ນປີໃໝ່ ຍັງຖືເປັນວັນໂຮມຍາດພີ່ນ້ອງ ແລະ ຈະຖືເອົາໂອກາດນີ້ເປັນການສົມບັດສົມມາຜູ້ມີພະຄຸນຂອງຕົນ ອັນມີພໍ່, ແມ່, ຜູ້ເຖົ້າ, ຜູ້ແກ່ປະຈຳວົງຕະກູນ ແລະ ບຸກຄົນທີ່ເຮົາເຄົາລົບ. ສະເໜ່ຂອງບຸນປີໃໝ່ລາວ ແມ່ນການໃຊ້ນ້ຳສະອາດຫົດສົງ ພື່ອເປັນການສົ່ງຄຳອວຍພອນເຊິ່ງກັນແລະກັນ. ພ້ອມດຽວກັນນີ້ກໍມີການກະກຽມນ້ຳສະອາດທີ່ປຸງດ້ວຍນ້ຳອົບນ້ຳຫອມ, ຂີ້ໝິ່ນ, ມີດອກໄມ້ນານາຊະນິດ ເພື່ອນຳໄປຫົດສົງພະພຸດທະຮູບ ແລະ ຫົດສົງຜູ້ໃຫຍ່. ຫຼາຍຄົນຈຶ່ງເອີ້ນບຸນປີໃໝ່ລາວອີກຊື່ໜຶ່ງວ່າ ບຸນຫົດນ້ຳ. ການສົມມາຄືການຍອມຮັບສຳນຶກຜິດໃນສິ່ງທີ່ຕົນໄດ້ລະເມີດ, ລ່ວງເກີນ ຫຼື ປະພຶດບໍ່ດີຕໍ່ບຸກຄົນທີ່ຢູ່ສູງກວ່າຕົນ, ບໍ່ວ່າຈະດ້ວຍກາຍ, ວາຈາ, ໃຈກໍຕາມ. ໃນພິທີສົມມາ, ລູກຫຼານຈະແຕ່ງຂັນຫ້າເພື່ອຂໍຂະມາພໍ່ແມ່ເຖົ້າແກ່ ແລະ ບຸກຄົນທີ່ຕົນເຄົາລົບ, ພ້ອມທັງຂໍລະໂທດອັນຈະເປັນບາບເປັນກຳແກ່ຕົນໃນພາຍພາກໜ້າ, ແລ້ວຈາກນັ້ນກໍຈະຫົດສົງລ້າງຊ່ວຍພວກເພິ່ນ. ພ້ອມດຽວກັນນີ້, ຜູ້ທີ່ຢູ່ໃນວົງການສິລະປະກຳ ເຊັ່ນ ນາດຕະສິນ, ນັກຟ້ອນ, ນັກດົນຕີ, ຊ່າງພາບ, ຊ່າງຄວັດ, ຊ່າງປັ້ນ, ນັກກະວີ, ນັກແຕ່ງ, ນັກສະແດງ, ນັກປະດິດ ແລະ ອື່ນໆ ຈະພ້ອມພາກັນມາເຕົ້າໂຮມເພື່ອສະແດງຄວາມຮູ້ບຸນຄຸນຕໍ່ຄູບາອາຈານ, ເຊິ່ງເປັນປະເພນີໃຫ້ລູກຫຼານໄດ້ສືບທອດກັນຕໍ່ໆມາ. ໃນພິທີນີ້, ເຄື່ອງບູຊາແບບລາວເດີມຈະປະກອບດ້ວຍ ໝາກພ້າວ, ໝາກກ້ວຍ, ຄຳໝາກ, ຢາເສັ້ນ, ເຄື່ອງຫອມຕ່າງໆ ແລະ ດອກໄມ້ຂາວນານາພັນ. ອົງປະກອບຕົວແທນຄູບາອາຈານແມ່ນປູ່ລືສີ ແລະ ອົງພະຄະເນດ, ພ້ອມດ້ວຍຫົວໂຂນຕົວລະຄອນໃນວັນນະກຳເລື່ອງຕ່າງໆ. ຈຸດເດັ່ນອີກຢ່າງໜຶ່ງຂອງການສະຫຼອງໃນມື້ຂຶ້ນປີໃໝ່ລາວກໍຄື ຜູ້ຄົນຈະພາກັນແຫ່ລົງຫາດລົງດອນເພື່ອຕົບຫາດຊາຍ, ອັນໝາຍເຖິງການຕົບປັ້ນສັນແຕ່ງດິນຊາຍໃຫ້ເປັນທາດ ຫຼື ເປັນສາມທ່ານ ຄ້າຍດັ່ງຮູບປັ້ນ ແລະ ຕົບແຕ່ງເອ້ຍ້ອງດ້ວຍທຸງທິວ, ສັດ, ພາຫະນະປະຈຳຕົວຂອງນາງສັງຂານ ທີ່ເອີ້ນວ່າສັດ 12 ລາສີ, ພະປະຈຳວັນເກີດ ແລະ ລິງລາຍມົງຄົນຕ່າງໆ ເພື່ອເປັນການບູຊາຜູ້ຮັກສາແຫຼ່ງນ້ຳ. ໃນວັດທີ່ສ້າງໃໝ່, ອອກຕົນຍາດໂຍມຈະຖວາຍດິນຊາຍໃຫ້ແກ່ວັດ, ໂດຍເຊື່ອວ່າຕົນໄດ້ຮ່ວມເປັນສ່ວນໜຶ່ງໃນການສ້າງຖາວອນວັດຖຸໃຫ້ຄົງຢູ່ເປັນແກ່ນສານໃນພຸດທະສາສະໜາ ແຕ່ນີ້ເມືອເບື້ອງໜ້າ. ໃນຕອນຄ້າຍແລງຂອງວັນດຽວກັນ, ພະສົງໃນວັດກໍຈະລັ່ນຄ້ອງໄຊ ແລະ ຕີກອງໃຫຍ່ ເພື່ອເຕືອນບອກເຖິງການຂຶ້ນສັງກັດປີໃໝ່ລາວ. ສ່ວນຝ່າຍຄາລະວາດຈະພ້ອມພາກັນອາລາທະນານິມົນອົງພະພຸດທະຮູບທີ່ມີໄວ້ບູຊາໃນເຮືອນຊານ ມາເຊັດຂັດໃຫ້ເງົາງາມ ກ່ອນທີ່ຈະນຳຂຶ້ນສູ່ຫິ້ງຮ້ານ ທີ່ຈັດແຕ່ງດ້ວຍເຄື່ອງຫອມ, ທູບທຽນ, ຈຶ່ງພາລູກຫຼານໄຫວ້ພະຮັບສິນໃນຕອນຫົວຄ່ຳ, ຈຶ່ງຖືວ່າຄົບຖ້ວນບໍລິບູນໃນການສະຫຼອງປີໃໝ່ລາວ. ສຳລັບປີໃໝ່ລາວ ພ.ສ. 2568 ມີກຳນົດສະຫຼອງສາມມື້ ຄື ວັນທີ 14 ມື້ສັງຂານຫຼວງ ກົງກັບວັນຈັນ, ວັນທີ 15 ມື້ເນົາ ກົງກັບວັນອັງຄານ ແລະ ວັນທີ 16 ເປັນມື້ຂຶ້ນປີໃໝ່ລາວ ກົງກັບວັນພຸດ. ລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ກຽມພ້ອມສະໜອງຊີ້ນໃຫ້ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ ໃນໄລຍະບຸນປີໃໝ່ລາວປະຈຳ ພ.ສ. 2568. ທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການບໍລິສັດລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ, ຫົວໜ້າໂຮງງານຂ້າສັດທັນສະໄໝດອນດູ ໃຫ້ສຳພາດກັບທີມຂ່າວໂທລະພາບແຫ່ງຊາດລາວວ່າ ການບໍລິໂພກຊີ້ນໃນໄລຍະບຸນປີໃໝ່ລາວຈະເພີ່ມຂຶ້ນ, ເຊິ່ງບໍລິສັດໄດ້ພົວພັນກັບບັນດາເຈົ້າຂອງຟາມ, ນາຍຮ້ອຍ ຫຼື ຜູ້ສົ່ງຊີ້ນຢູ່ຕ່າງແຂວງ ເພື່ອກະກຽມສະໜອງງົວ ແລະ ຄວາຍ ປ້ອນເຂົ້າໂຮງງານຂ້າສັດ. ສ່ວນໝູ ແລະ ໄກ່ ໄດ້ເຮັດສັນຍາກັບບໍລິສັດ ຊີພີ ລາວ ເພື່ອສະໜອງໝູໃຫ້ປົກກະຕິມື້ໜຶ່ງ 550 ຫາ 600 ໂຕ, ໄກ່ 2500 ຫາ 3000 ໂຕຕໍ່ມື້. ຄາດວ່າຈະຮັບປະກັນໃນການສະໜອງຊີ້ນພຽງພໍກັບຄວາມຕ້ອງການຂອງການບໍລິໂພກ. ສ່ວນລາຄາຊີ້ນໃນປີນີ້, ໂດຍສະເພາະຊີ້ນງົວ ແລະ ຊີ້ນຄວາຍ ແມ່ນມີການປັບຂຶ້ນ 10,000 ກີບ ຈາກລາຄາ 120,000 ກີບໃນປີ 2024 ມາເປັນ 130,000 ກີບໃນປີ 2025 ນີ້. ທັງນີ້ກໍເນື່ອງມາຈາກການເໜັງຕີງຂອງລາຄາສິນຄ້າຫຼາຍປະເພດ, ໂດຍສະເພາະແມ່ນຊີ້ນສັດປະເພດຕ່າງໆ, ລວມເຖິງພືດທີ່ນຳມາໃຊ້ຜະລິດເປັນຫົວອາຫານສັດເພີ່ມຂຶ້ນ, ລາຄານ້ຳມັນເຊື້ອໄຟສູງຂຶ້ນ, ບວກກັບອັດຕາແລກປ່ຽນມີການເໜັງຕີງ, ເຮັດໃຫ້ຕົ້ນທຶນການລ້ຽງສູງຂຶ້ນ. ເວົ້າລວມແລ້ວແມ່ນເຮັດໃຫ້ໂຄງປະກອບລາຄາຂອງການຜະລິດດັ່ງກ່າວສູງຂຶ້ນ. ດັ່ງນັ້ນ, ການຂາຍອາຫານປະເພດຊີ້ນແມ່ນເໜັງຕີງຂຶ້ນຕາມໂຄງປະກອບຂອງລາຄາສິນຄ້າ. ສະນັ້ນ, ຜູ້ບໍລິໂພກບໍ່ຄວນເຂົ້າໃຈຜິດວ່າການຂຶ້ນລາຄາຊີ້ນໝູ ຫຼື ຊີ້ນງົວ, ຊີ້ນຄວາຍ ແມ່ນຊາວຄ້າຂາຍສວຍໂອກາດຂຶ້ນ, ແຕ່ເປັນຍ້ອນທັງໝົດລະບົບ ໂຄງປະກອບລາຄາສິນຄ້າທີ່ເພີ່ມຂຶ້ນ ເຮັດໃຫ້ລາຄາຈຳໜ່າຍເໜັງຕີງເພີ່ມຂຶ້ນໄປນຳ, ເຊິ່ງທາງບໍລິສັດກໍຄືຜູ້ປະກອບກິດຈະການລ້ຽງສັດ ພະຍາຍາມປັບ ແລະ ຫຼຸດຮອນຂັ້ນຂໍ້ທີ່ສິ້ນເປືອງອອກ, ເຮັດໃຫ້ໂຄງປະກອບລາຄາຖືກລົງເພື່ອຜູ້ບໍລິໂພກ. ກ່ອນໃກ້ຈະຮອດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2568 ນີ້ເນາະ, ທາງລັດວິສາຫະກິດບ່ອນເຮົາກໍມີຄວາມພ້ອມທຸກສິ່ງທຸກຢ່າງເພື່ອສະໜອງຕໍ່ຜູ້ບໍລິໂພກ, ໂດຍສະເພາະກໍແມ່ນການສະໜອງຊີ້ນໝູ, ຊີ້ນງົວ, ຊີ້ນຄວາຍ. ເວລາພິເສດລະປີນີ້ເຮົາມີການສະໜອງໄກ່ເນາະ ເພີ່ມເຕີມຕື່ມອີກ. ຖືວ່າໄກ່ຂອງເຮົາກໍຖືວ່າມື້ໜຶ່ງ 4,000 ໂຕ ທີ່ອອກປ້ອນຕະຫຼາດໃນຊ່ວງນີ້ເນາະ. ພິເສດທີ່ສຸດແມ່ນໝົດເຮົາມີການຕັດແຕ່ງ ແລ້ວກໍມີການປຸງແຕ່ງອາຫານສຳເລັດຮູບ ທີ່ວ່າໄດ້ມາດຕະຖານຂອງ ອຢ ລາວເນາະ, ມີຢູ່ 42 ລາຍການທີ່ຕອບສະໜອງໃຫ້ຜູ້ບໍລິໂພກໃນປັດຈຸບັນນີ້. ຊ່ວງໄລຍະປີໃໝ່ປີນີ້ນີ້ເນາະ ຖືວ່າໝົດເຮົາຫັ້ນມີຄວາມພ້ອມ, ໂດຍສະເພາະແມ່ນເຄື່ອງຈັກ, ບຸກຄະລາກອນ, ກຳມະກອນ ຖືວ່າໝົດເຮົາກຽມພ້ອມ ແລະ ຊ່ວງໄລຍະປີໃໝ່ນີ້ໝົດເຮົາກໍບໍ່ໄດ້ພັກ ແລະກໍມີຄວາມພ້ອມຕອບສະໜອງຜູ້ບໍລິໂພກດ້ວຍຄວາມຕັ້ງໃຈ ແລະກໍພະຍາຍາມໃຫ້ມັນພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ. ປັດຈຸບັນນີ້ໝົດເຮົາຂ້າໝູມື້ໜຶ່ງກໍແມ່ນ 550 ຫາ 600 ໂຕ, ງົວຄວາຍກໍແມ່ນ 20 ໂຕຂຶ້ນໄປເນາະ ມື້ໜຶ່ງ. ຖືວ່າພິເສດປີນີ້ ຖືວ່າງົວຄວາຍຖືວ່າຫຼາຍປີນີ້. ຖືວ່າບໍ່ຄືທຸກປີ, ທຸກປີນີ້ແມ່ນງົວຄວາຍແມ່ນໜ້ອຍ, ປີນີ້ງົວຄວາຍຫຼາຍຜິດປົກກະຕິເນາະ. ຖືວ່າຊາວກະສິກອນເຮົາກໍຖືວ່າມີການລ້ຽງ, ມີການຂຸນ ແລະ ງົວຄວາຍກະຕຸ້ຍງາມ. ໂດຍສະເພາະແມ່ນປີນີ້ແມ່ນເຮົາໄດ້ເພີ່ມໂຮງງານຂ້າໄກ່ຫັ້ນ, ຖືວ່າແມ່ນເຮົາໄດ້ເພີ່ມຂຶ້ນມາ ກໍຖືວ່າເລີ່ມບໍລິການມາກໍໄດ້ 2-3 ເດືອນເນາະ, ແລ້ວກໍການຂ້າຄົວແມ່ນເຮົາກໍມື້ໜຶ່ງ 4,000 ໂຕ. ຄິດວ່າໃນຊ່ວງປີໃໝ່ລາວປີນີ້ ແມ່ນເຮົາຄາດວ່າຈະສະໜອງໃຫ້ຜູ້ບໍລິໂພກນີ້ດ້ວຍຄວາມເຕັມອົກເຕັມໃຈຂອງຜູ້ບໍລິໂພກເນາະ, ແຕ່ວ່າໂດຍສະເພາະລະແມ່ນຜູ້ລ້ຽງມາສະໜອງໝົດເຮົາຫັ້ນ, ໂດຍສະເພາະບໍລິສັດ ຊີພີ ລາວ ແລະ ຊາວກະສິກອນຜູ້ລ້ຽງເປັນຟາມຕ່າງໆຫັ້ນ ເຂົາເຈົ້າກໍມີຄວາມພ້ອມ. ປັດຈຸບັນ ໂຮງງານຂ້າສັດດອນດູ່ຂອງບໍລິສັດລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ໄດ້ມີການປັບປຸງໃໝ່ ແລະ ພັດທະນາທຸກລະບົບທີ່ກ້າວເຂົ້າສູ່ມາດຕະຖານ GHPS ແລະ ກະກຽມໃສ່ ISO ໃນທ້າຍປີນີ້ ເພື່ອໃຫ້ສັງຄົມໄດ້ບໍລິໂພກຊີ້ນທີ່ສະອາດ, ປອດໄພ ແລະ ມີຄຸນນະພາບ. ພ້ອມນີ້ກໍໄດ້ປຸງແຕ່ງອາຫານສັດສຳເລັດຮູບອອກຈຳໜ່າຍ 40 ລາຍການ ເປັນຕົ້ນ ຍໍ, ລູກຊີ້ນ, ຊີ້ນແຫ້ງ ແລະ ອື່ນໆ. ແລ້ວກະສ່ວນວ່າລາຄາສິນຄ້າໃນທ້ອງຕະຫຼາດຫັ້ນ ຖືວ່າໝົດເຮົາຫັ້ນ ຢູ່ໃນໂຮງງານໝົດເຮົານີ້ຈະບໍ່ໄດ້ເພີ່ມລາຄາເນາະ, ແຕ່ວ່າຮ້ອງຂໍໃຫ້ຜູ້ຄ້າຂາຍຍ່ອຍ ໂດຍສະເພາະແມ່ນລູກຂຽງ ແລະ ຜູ້ຄ້າຂາຍຢູ່ຕະຫຼາດຫັ້ນ ຮ້ອງຂໍວ່າໃຫ້ສ້າງບຸນກຸສົນຮ່ວມກັນ, ບໍ່ຄວນຂຶ້ນລາຄາໃນຊ່ວງນີ້ ເພາະວ່າບາງຄົນກະແມ່ຄ້າ ບາງຄົນກະເຂົາກະພັກ ບາງຄົນເຂົາກໍມາຂາຍເນາະ, ເຫັນແມ່ຄ້ານ້ອຍແລ້ວເຮົາຂຶ້ນລາຄາເອົາ ຂຶ້ນລາຄາເອົາ ມັນຈະເປັນບາບ. ຊ່ວຍກັນປົກປ້ອງລາຄາ, ຊ່ວຍກັນວ່າຂາຍເປັນປົກກະຕິ ແລ້ວກະເພື່ອຜູ້ບໍລິໂພກແດ່, ຜູ້ບໍລິໂພກກະມີລາຍໄດ້ນ້ອຍຄືກັນ, ແລ້ວກະເຮົາກະຜູ້ຄ້າຂາຍ ມັນຈະໄປສວຍໂອກາດໂກງເອົາເງິນເຂົາເຈົ້າຕອນນີ້ ມັນກະບໍ່ງາມເນາະ. ຮ້ອງຂໍໃຫ້ທຸກຄົນທຳບຸນກຸສົນຮ່ວມກັນ ແລະ ຂາຍລາຄາຖືກ. ສ່ວນລະການຄຸ້ມຄອງລາຄາກໍແມ່ນທາງພະແນກການທີ່ກ່ຽວຂ້ອງ ເຂົາເຈົ້າກໍລົງຕິດຕາມ ແລ້ວກໍຄຸ້ມຄອງ. ສ່ວນພວກເຮົານີ້ກໍຖືວ່າພະຍາຍາມຮັກສາຕົ້ນທຶນ ບໍ່ໃຫ້ມັນເພີ່ມຂຶ້ນຈາກໂຮງງານ. ຄັນລາຄາເພີ່ມຈາກໂຮງງານ ປາຍທາງມັນກໍເພີ່ມຂຶ້ນ. ດັ່ງນັ້ນ ພວກເຮົາຊ່ວງໄລຍະນີ້ ພວກເຮົາຈະພະຍາຍາມວ່າບໍ່ໃຫ້ມີການເໜັງຕີງຂອງລາຄາຢູ່ໃນໂຮງງານເນາະ. ການບໍລິໂພກຊີ້ນໃນໄລຍະບຸນປີໃໝ່ລາວ ຄ້າຍໆຄືກັບທຸກປີ, ຄືກ່ອນມື້ປີໃໝ່ ການບໍລິໂພກຊີ້ນຈະເພີ່ມຂຶ້ນຫຼາຍ, ຈາກນັ້ນເມື່ອຮອດມື້ປີໃໝ່ ການບໍລິໂພກຈະຫຼຸດລົງ, ແຕ່ຫຼັງປີໃໝ່ 3 ຫາ 4 ວັນ ການບໍລິໂພກຊີ້ນຈະກ້າວເຂົ້າສູ່ສະພາບປົກກະຕິ. ພ້ອມນີ້ທ່ານຍັງໄດ້ຮຽກຮ້ອງໃຫ້ບັນດາຊາວຄ້າຂາຍຊີ້ນທຸກຄົນ ບໍ່ຄວນກັກຕຸນສິນຄ້າ ແລະ ຈຳໜ່າຍຊີ້ນຕາມລາຄາທີ່ຂັ້ນເທິງກຳນົດ, ເພາະໄລຍະທີ່ຜ່ານມາມີຊາວຄ້າຂາຍບາງຄົນສວຍໂອກາດຂຶ້ນລາຄາຊີ້ນໃນໄລຍະບຸນປີໃໝ່ລາວ, ເຊິ່ງເປັນການເອົາປຽບຜູ້ບໍລິໂພກ ແລະ ຜິດຕໍ່ລະບຽບການທີ່ຂັ້ນເທິງວາງອອກ. ວັນທີ 13 ເມສາ ເປັນວັນຄົບຮອບ 2 ປີ ໂຄງການເປີດນຳໃຊ້ລົດໄຟຂ້າມແດນລາວ-ຈີນ. ເພື່ອສະເຫຼີມສະຫຼອງວັນດັ່ງກ່າວ, ທາງລົດໄຟລາວ-ຈີນໄດ້ຈັດກິດຈະກຳສະແດງສິລະປະວັດທະນະທຳລາວ ເພື່ອສ້າງຄວາມເບີກບານມ່ວນຊື່ນໃຫ້ແກ່ຜູ້ໂດຍສານ. ດຣ. ອາຄົມເດດ ເພັດໄກສອນ ຮອງອຳນວຍການທາງລົດໄຟລາວ-ຈີນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ນັບຕັ້ງແຕ່ມື້ເປີດການນຳໃຊ້ເປັນຕົ້ນມາ, ທາງລົດໄຟລາວ-ຈີນສາມາດຂົນສົ່ງຜູ້ໂດຍສານຂ້າມແດນໄດ້ທັງໝົດ 480,000 ເທື່ອຄົນ ທີ່ມາຈາກ 112 ປະເທດ ແລະ ເຂດແຄວ້ນ. ໃນນັ້ນ, ນັກທ່ອງທ່ຽວຕາມຊາຍແດນລາວ-ຈີນເປັນກຸ່ມຈຳນວນ 37,500 ເທື່ອຄົນ, ເຮັດໃຫ້ການເດີນທາງໄປມາຫາສູ່ກັນລະຫວ່າງລາວ-ຈີນ, ລາວຫາພູມິພາກ ຫຼື ລາວອອກໄປທົ່ວໂລກ ມີຄວາມສະດວກສະບາຍຫຼາຍຂຶ້ນກວ່າເກົ່າ. ລົດໄຟລາວ-ຈີນຂະບວນຂ້າມແດນໄດ້ເຊື່ອມບັນດາເມືອງທ່ອງທ່ຽວຕາມແລວທາງລົດໄຟເຂົ້າຫາກັນ ເຊັ່ນ ນະຄອນຫຼວງວຽງຈັນ, ເມືອງມໍລະດົກໂລກຫຼວງພະບາງ, ສິບສອງພັນນາ ແລະ ເມືອງຄຸນໝິງ, ສາທາລະນະລັດປະຊາຊົນຈີນ, ເຊິ່ງໄດ້ສ້າງຄວາມສະດວກສະບາຍໃຫ້ກັບນັກທ່ອງທ່ຽວ ແລະ ຊ່ວຍຊຸກຍູ້ການພັດທະນາຂະແໜງການທ່ອງທ່ຽວ, ພ້ອມທັງຊຸກຍູ້ການແລກປ່ຽນວັດທະນະທຳ ແລະ ການຮ່ວມມືທາງດ້ານເສດຖະກິດການຄ້າລະຫວ່າງລາວກັບຈີນຢ່າງມີປະສິດທິພາບ. ປັດຈຸບັນການເດີນທາງດ້ວຍລົດໄຟໃຊ້ເວລາພຽງແຕ່ 9 ຊົ່ວໂມງ 26 ນາທີ. ສິ່ງອຳນວຍຄວາມສະດວກຕ່າງໆກໍໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ແອັບພລິເຄຊັນຊື້ປີ້ລົດໄຟ LTR Ticket ໃນເບື້ອງຕົ້ນແມ່ນສາມາດລົງທະບຽນໄດ້ພຽງແຕ່ເບີໂທລາວ, ເບີໂທຈີນ, ແຕ່ປັດຈຸບັນໄດ້ເພີ່ມເບີໂທໄທ ແລະ ເບີໂທຫວຽດນາມ. ໃນປີນີ້ ແລະ ໃນອະນາຄົດຈະຂະຫຍາຍໃຫ້ໄປຄວບຄຸມທົ່ວພູມິພາກອາຊຽນ ແລະ ທົ່ວໂລກ. ສຳລັບກິດຈະກຳມື້ນີ້ເນາະ ກະຄືປີຜ່ານມາພວກເຮົາກະມີເນາະ ກິດຈະກຳໂຕນີ້ກະເປັນອັນໜຶ່ງທີ່ວ່າເປັນການກະຕຸ້ນ ຫຼືວ່າເປັນການ ເຮົາເອີ້ນວ່າ ຮັກສາໄວ້ປະເພນີຂອງພວກເຮົາເນາະ ໃນໄລຍະພໍດີບຸນປີໃໝ່ຄືຈັ່ງຊີ້ເນາະ ປະເພນີຂອງພວກເຮົາ ຫຼືວ່າເປັນອັນນັ້ນ ເຮົາເອີ້ນວັດທະນະທຳໜຶ່ງຂອງພວກເຮົາເນາະ. ສະນັ້ນກິດຈະກຳທີ່ຕິດພັນກັບວັດທະນະທຳເນາະ ຫຼືວ່າຕິດພັນກັບເລື່ອງການສ້າງບັນຍາກາດນີ້ ພວກເຮົາຈະຍັງຮັກສາໄວ້ເນາະ ເພື່ອກະເປັນການວ່າໂປຣໂມດແດ່ເນາະ ແລ້ວກະເປັນການສ້າງບັນຍາກາດເນາະ ຕ້ອນຮັບເນາະ ແລ້ວກະເປັນສິລິມົງຄຸນໃຫ້ທາງບໍລິສັດ ກະຄືລົດໄຟຂອງພວກເຮົາ. ໃນໄລຍະບຸນປີໃໝ່ລາວປີນີ້ ຄາດວ່າຈະມີຜູ້ໂດຍສານເດີນທາງດ້ວຍລົດໄຟເພີ່ມຂຶ້ນ 10% ເມື່ອທຽບໃສ່ໄລຍະບຸນສົງການປີທີ່ຜ່ານມາ, ນັບຕັ້ງແຕ່ວັນທີ 11 ເຖິງວັນທີ 20 ເມສາ 2024. ໂດຍປີທີ່ຜ່ານມາແມ່ນມີຜູ້ໂດຍສານເດີນທາງດ້ວຍລົດໄຟທັງໝົດແມ່ນ 125,000 ກວ່າເທື່ອຄົນ, ສະເລ່ຍແມ່ນ 12,000 ກວ່າເທື່ອຄົນຕໍ່ວັນ. ທາງລົດໄຟລາວ-ຈີນໄດ້ເພີ່ມຖ້ຽວລົດໄຟ EMU ຈາກບໍ່ເຕັນຫານະຄອນຫຼວງພະບາງ ແລະ ນະຄອນຫຼວງວຽງຈັນ. ປະຊາຊົນທາງພາກເໜືອມີຄວາມສະດວກສະບາຍໃນການຫຼິ້ນບຸນປີໃໝ່, ຈຶ່ງໄດ້ຂະຫຍາຍມື້ຂາຍປີ້ລ່ວງໜ້າໃຫ້ເປັນເວລາ 7 ວັນ. ສະຖາບັນຄົ້ນຄວ້າວິທະຍາສາດການສຶກສາ ຮ່ວມກັບມະຫາວິທະຍາໄລກິວລອງ ເປີດການຝຶກອົບຮົມພາສາຫວຽດນາມຊຸດທີ 1 ປີ 2025. ໃນວັນທີ 11 ເມສາທີ່ຜ່ານມາ ທີ່ສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ເປີດຊຸດຝຶກອົບຮົມພາສາຫວຽດນາມຊຸດທີ 1 ໂດຍການເຂົ້າຮ່ວມຂອງປະລິນຍາເອກ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຮອງສາດສະດາຈານປະລິນຍາເອກ ເລືອງ ມິງກື ອະທິການບໍດີມະຫາວິທະຍາໄລກິວລອງ ຫວຽດນາມ ພ້ອມດ້ວຍຜູ້ຕາງໜ້າສະຖານທູດຫວຽດນາມປະຈຳລາວ, ມີຜູ້ອຳນວຍການ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານນາງ ມະໂນລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ໃຫ້ຮູ້ວ່າ ສູນພາສາຫວຽດນາມໄດ້ສ້າງຕັ້ງຂຶ້ນຕາມຂໍ້ຕົກລົງຮ່ວມມືລະຫວ່າງສະຖາບັນຄົ້ນຄວ້າວິທະຍາສາດການສຶກສາຈາກລາວ ແລະ ມະຫາວິທະຍາໄລກິວລອງຫວຽດນາມ ໄດ້ລົງນາມຮ່ວມກັນວັນທີ 22 ເດືອນພະຈິກ 2024 ແລະ ຕາມແຈ້ງການສະບັບເລກທີ 1690 ລົງວັນທີ 17 ທັນວາ 2024. ສູນພາສາຫວຽດນາມໄດ້ເລີ່ມຮັບນັກສຶກສາຢ່າງເປັນທາງການໃນວັນທີ 15 ເດືອນກຸມພາ 2025. ປັດຈຸບັນ ສູນຝຶກອົບຮົມພາສາຫວຽດນາມມີພະນັກງານປະຈຳການສອງທ່ານ, ພະນັກງານຊ່ວຍສີ່ທ່ານ, ອາຈານສາມທ່ານ, ມີນັກສຶກສາ 51 ຄົນ, ແບ່ງເປັນຫ້າຫ້ອງ, ໃນນັ້ນມີລະດັບພື້ນຖານສີ່ຫ້ອງ ແລະ ຫ້ອງຍົກລະດັບໜຶ່ງຫ້ອງ. ໃນການຈັດການຮຽນການສອນແມ່ນລວມມີພາກເຊົ້າ, ພາກບ່າຍ ແລະ ພາກຄ່ຳ, ສ່ວນແຕ່ວັນຈັນເຖິງວັນອາທິດ, ໂດຍນຳໃຊ້ຫຼັກສູດ ແລະ ປຶ້ມແບບຮຽນຂອງມະຫາວິທະຍາໄລວິທະຍາສາດສັງຄົມ ແລະ ມະນຸດສາດ ມະຫາວິທະຍາໄລແຫ່ງຊາດທີ່ນະຄອນໂຮຈິມິງ ຫວຽດນາມ, ເຊິ່ງເປັນຫຼັກສູດແບບຮຽນພາສາຫວຽດນາມ ເໝາະສຳລັບສອນຄົນຕ່າງປະເທດ. ແລະ ທ່ານຜູ້ຊົມ ພວກເຮົາມາເບິ່ງຕົວເລກຂອງການເກີດອຸບັດຕິເຫດໃນມື້ວານນີ້ຈາກກົມຕຳຫຼວດຈະລາຈອນ, ເຊິ່ງວ່າມື້ວານນີ້ 13 ເມສາ 2025 ສຳລັບຈຳນວນແມ່ນເກີດອຸບັດຕິເຫດໃນມື້ວານນີ້ມີຈຳນວນທັງໝົດຢູ່ 39 ລາຍ. ເຈົ້າ. ເຊິ່ງວ່າພາຫະນະເປ່ເພນີ້ 67 ຄັນ, ເປ່ເພເດັກນ້ອຍນີ້ 20 ຄັນ, ເປ່ເພສົມຄວນ 46 ຄັນ, ເປ່ເພໃຊ້ການບໍ່ໄດ້ນີ້ໜຶ່ງຄັນ, ຄົນທີ່ໄດ້ຮັບບາດເຈັບນີ້ມີ 57 ຄົນ, ບາດເຈັບເລັກນ້ອຍນີ້ມີ 32 ຄົນ, ບາດເຈັບສົມຄວນນີ້ກະມີຢູ່ 22 ຄົນ ແລະກະບາດເຈັບສາຫັດນີ້ສາມຄົນ, ເສຍຊີວິດນີ້ໜຶ່ງຄົນ. ສ່ວນວ່າແຂວງທີ່ເກີດອຸບັດຕິເຫດນີ້ມີນະຄອນຫຼວງວຽງຈັນນີ້ມີເຈັດລາຍ, ແຂວງຜົ້ງສາລີນີ້ສອງລາຍ, ເສຍຊີວິດນີ້ໜຶ່ງລາຍ, ແຂວງຫຼວງພະບາງນີ້ມີໜຶ່ງລາຍ, ແຂວງຫົວພັນນີ້ສອງລາຍ, ແຂວງໄຊສົມບູນໜຶ່ງລາຍ, ແຂວງວຽງຈັນນີ້ສີ່ລາຍ, ແຂວງບໍລິຄຳໄຊນີ້ສາມລາຍ ແລະ ແຂວງຄຳມ່ວນນີ້ມີສີ່ລາຍ, ແຂວງສະຫວັນນະເຂດສີ່ລາຍ, ແຂວງຈຳປາສັກຫ້າລາຍ, ແຂວງເຊກອງນີ້ມີໜຶ່ງລາຍ ແລະ ແຂວງອັດຕະປືນີ້ສາມລາຍ, ສ່ວນແຂວງອຸດົມໄຊນີ້ມີໜຶ່ງລາຍ, ເຂດເສດຖະກິດພິເສດສາມຫຼ່ຽມຄຳນີ້ມີໜຶ່ງລາຍ. ຖືວ່າຕົວເລກໃນມື້ວານນີ້ກໍຫຼາຍພໍສົມຄວນ. ເຈົ້າ. ເຊິ່ງວ່າການຫຼິ້ນບຸນປີໃໝ່ ການສະເຫຼີມສະຫຼອງ ກໍຂໍໃຫ້ລະມັດລະວັງໃນການດື່ມສິ່ງມຶນເມົາ, ດື່ມແລ້ວບໍ່ຂັບ ຈຶ່ງບໍ່ເກີດອຸບັດຕິເຫດ ທັງບໍ່ເສຍທັງຊີວິດ ແລະ ຊັບສິນ ເຈົ້າ ໃນໄລຍະບຸນປີໃໝ່ລາວນີ້. ທ່ານຜູ້ຊົມ, ພວກເຮົາຈະມາພັກອີກຄັ້ງໜຶ່ງ, ໄລຍະຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.